ສະບາຍດີ. ວິດີໂອນີ້ຈະພານັກຮຽນມາຮຽນຮູ້ວິຊາຄະນິດສາດຊັ້ນ ມ.3 ເຊິ່ງຈະພາມາແກ້ບົດຝຶກຫັດຂໍ້ທີ 2 ຢູ່ໃນບົດທີ 7. ຂໍ້ທີ 2 ນີ້ເພິ່ນວ່າຈົ່ງແກ້ສົມຜົນຮູບນີ້. ສະເພາະຄລິບນີ້ຈະພານັກຮຽນມາແກ້ຂໍ້ ຂ ເທົ່ານັ້ນ. ຂໍ້ ຂ ນີ້ເພິ່ນໃຫ້ມາເປັນ 3x ລົບ 8 ທັງໝົດກຳລັງສອງ ລົບໃຫ້ 4x ລົບ 6 ທັງໝົດກຳລັງສອງ ບວກໃຫ້ 5x ລົບ 2 ຄູນໃຫ້ 5x ບວກ 2 ເທົ່າກັບ 96 ແລະ ໃຫ້ເຮົາແກ້ສົມຜົນຊອກຫາຄ່າຂອງ x ວ່າ x ມີຄ່າເທົ່າກັບເທົ່າໃດ. ແລະ ຕໍ່ໄປເຮົາພາກັນມາແກ້ໄປນຳກັນ. ສຳລັບເລກຂໍ້ນີ້ເຮົາພະຍາຍາມຜັນປ່ຽນວົງເລັບ ສອງວົງເລັບທີ່ມີກຳລັງສອງນີ້ກ່ອນ. ແລະ ເຮົາຊິຜັນປ່ຽນແນວໃດ? ສຳລັບສອງວົງເລັບນີ້ ແມ່ນເຮົາຈະໄດ້ອີງໃສ່ສະເໝີຜົນຄວນຈື່ a ກຳລັງສອງ ລົບ b ກຳລັງສອງ ເທົ່າກັບ a ບວກ b ຄູນໃຫ້ a ລົບ b. ຕົວນີ້ເຮົາໄດ້ຮຽນຢູ່ໃນບົດຮຽນແລ້ວນະ. ແລ້ວທັງໝົດວົງເລັບທີໜຶ່ງນີ້ 3x ລົບ 8 ນີ້ ໃຫ້ເຂົ້າໃຈວ່າທັງໝົດນີ້ເຮົາຖືວ່າເປັນ a ນະ ເປັນ a ເພາະວ່າວົງເລັບນີ້ທັງໝົດກຳລັງສອງ ໃນວົງເລັບນີ້ຖືວ່າເປັນ a ໝາຍລົບຕົວນີ້ກໍທຽບເທົ່າກັບໝາຍລົບຕົວນີ້. ແລ້ວວົງເລັບທີສອງນີ້ 4x ລົບ 6 ນີ້ກໍຖືວ່າເປັນ b ນະ. ວົງເລັບຕົວທີສອງນີ້ທັງໝົດກຳລັງສອງ ກໍຖືວ່າເປັນ b ກຳລັງສອງນີ້ແຫຼະ. ແລ້ວທັງໝົດນີ້ເທົ່າກັບ a ບວກ b ຄູນ a ລົບ b. ສະນັ້ນ ບ່ອນ 3x ລົບ 8 ທັງໝົດກຳລັງສອງ ລົບໃຫ້ 4x ລົບ 6 ກຳລັງສອງນີ້ ເຮົາກໍຜັນປ່ຽນໄປຕາມສະເໝີຜົນຄວນຈື່ຕົວທີ່ໄດ້ສະເໜີມານີ້. ເຮົາສາມາດຂຽນໄດ້ໄປເປັນ a ບວກ b ກໍຄືຂຽນເປັນ 3x ລົບ 8 ກ່ອນ ທັງໝົດນີ້ເປັນ a ແລ້ວຈຶ່ງບວກໃຫ້ b, b ກໍຄືຈຳນວນຢູ່ໃນວົງເລັບທີສອງນີ້ 4x ລົບ 6 ນະ ກໍຂຽນເປັນ 4x ລົບ 6 ທັງໝົດນີ້ຈຶ່ງຄູນໃຫ້ a ລົບ b, a ກໍຄື 3x ລົບ 8 ແລະ ຈຶ່ງລົບໃຫ້ b ລົບ ໝາຍລົບຕົວນີ້ແມ່ນລົບຢູ່ໃນສູດນີ້ ແລະ b ເດ້ b ແມ່ນເທົ່າໃດ? b ແມ່ນ 4x ລົບ 6 ເຮົາກໍໃສ່ວົງເລັບກ່ອນ ແລ້ວຈຶ່ງຂຽນ 4x ລົບ 6 ອັດວົງເລັບ. ວົງເລັບຕົວນີ້ກໍຖືວ່າເປັນວົງເລັບນ້ອຍນີ້ຊື່ໆ ແລ້ວເຮົາຍັງອັດວົງເລັບອີກຕົວໜຶ່ງນະ ເພາະວ່າວົງເລັບຕົວທີ່ເຮົາອັດສຸດທ້າຍນີ້ກໍແມ່ນວົງເລັບຕົວໃຫຍ່ນີ້ ແລ້ວຈຶ່ງບວກໃຫ້ 5x ລົບ 2 ຄູນໃຫ້ 5x ບວກ 2. ແຕ່ວ່າບ່ອນ 5x ລົບ 2 ກັບ 5x ບວກ 2 ນີ້ ເຮົາມາທຽບໃສ່ສະເໝີຜົນຄວນຈື່ຕົວທີ່ສະເໜີມານີ້ ກໍພໍດີຕົກຢູ່ໃນຮູບແບບເບື້ອງຂວາຂອງສະເໝີຜົນຄວນຈື່ຕົວທີ່ເຮົາສະເໜີມາ ເພາະວ່າ a ກຳລັງສອງລົບ b ກຳລັງສອງ ເທົ່າກັບ a ບວກ b ຄູນ a ລົບ b. ຖ້າ a ບວກ b ຄູນ a ລົບ b ກໍຈະກັບຄືນມາເທົ່າ a ກຳລັງສອງລົບ b ກຳລັງສອງ. ພໍດີ 5x ລົບ 2 ນີ້ກໍທຽບເທົ່າກັບ a ລົບ b, 5x ທຽບກັບ a ໝາຍລົບຕົວນີ້ກໍໝາຍລົບ 2 ທຽບກັບຕົວ b ນະ ແລ້ວຈຶ່ງຄູນໃຫ້ 5x ບວກ 2. ທັງໝົດສອງວົງເລັບນີ້ຄູນກັນກໍຄ້າຍຄືໂຕສອງວົງເລັບຄູນກັນຢູ່ໃນສະເໝີຜົນຄວນຈື່ທີ່ໄດ້ສະເໜີມານີ້. ສະນັ້ນບ່ອນ 5x ລົບ 2 ຄູນໃຫ້ 5x ບວກ 2 ນີ້ ເຮົາກໍຜັນປ່ຽນໄປຕໍ່ ຂຽນໄປເປັນຮູບແບບທາງເບື້ອງຊ້າຍນະ ແລະ ເຮົາສາມາດຂຽນຕໍ່ເປັນບວກໃຫ້ 5x ກຳລັງສອງນະ ເຮົາກໍຂຽນເປັນ 5x ກຳລັງສອງ ລົບໃຫ້ b ກຳລັງສອງ, b ກຳລັງສອງກໍຄືເລກ 2 ກຳລັງສອງ 2 ກຳລັງສອງ ແລ້ວຈຶ່ງເທົ່າກັບ 96 ເທົ່າກັບ 96. ບັດນີ້ຕໍ່ໄປ ເຮົາມາເບິ່ງໃນວົງເລັບທີໜຶ່ງນີ້ 3x ບວກ 4x ຈະເປັນ 7x ລົບ 8 ລົບ 6 ກໍຈະເປັນລົບ 14 ແລ້ວຈຶ່ງຄູນໃຫ້ 3x ລົບ 8 ນີ້ຂຽນຄືນຄືເກົ່າ 3x ລົບ 8. ບັດນີ້ເຮົາຈະເອົາວົງເລັບຕົວນ້ອຍນີ້ອອກ ເຮົາຈະໄດ້ຄູນໝາຍລົບຕົວນີ້ເຂົ້າໄປ ລົບຄູນບວກກໍເປັນລົບ 4x ລົບຄູນລົບເປັນບວກ 6 ອັດວົງເລັບ ແລະ ຈຶ່ງບວກໃຫ້ 5x ທັງໝົດກຳລັງສອງ ກຳລັງສອງເອົາເຂົ້າມາໃສ່ເລກ 5 ກໍຈະໄດ້ 5 ກຳລັງສອງ ແຕ່ວ່າເປັນ 25 ກຳລັງສອງເຂົ້າມາໃສ່ x ກໍຈະໄດ້ x ກຳລັງສອງ ແລະ ຈຶ່ງລົບໃຫ້ 2 ກຳລັງສອງເປັນ 4 ເທົ່າກັບ 96. ຕໍ່ໄປ ວົງເລັບທີໜຶ່ງນີ້ຂຽນຄືນຄືເກົ່າ ເປັນ 7x ລົບ 14 ຄູນໃຫ້ 3x ລົບໃຫ້ 4x ຍັງເຫຼືອລົບ x ລົບ 8 ບວກ 6 ຍັງເຫຼືອລົບ 2 ແລ້ວຈຶ່ງບວກໃຫ້ 25x ກຳລັງສອງ ລົບ 4 ເທົ່າກັບ 96. ຂັ້ນຕອນຕໍ່ໄປ ເຮົາກໍມາຄູນສອງເລັບນີ້ເຂົ້າກັນ. ເອົາ 7x ຄູນໃຫ້ x ຕົວນີ້ ແຕ່ວ່າຕ້ອງໄດ້ເບິ່ງເຄື່ອງໝາຍໄປພ້ອມ ບວກຄູນລົບເປັນລົບ 7x ຄູນໃຫ້ x ກໍຈະໄດ້ 7x ກຳລັງສອງ ບວກຄູນລົບເປັນລົບ 7x ຄູນໃຫ້ 2 ເປັນ 14x ລົບຄູນລົບເປັນບວກ 14 ຄູນ x ກໍໄດ້ 14x ລົບຄູນລົບເປັນບວກ 14 ຄູນ 2 ເປັນ 28 ແລ້ວຈຶ່ງບວກໃຫ້ 25x ກຳລັງສອງ ລົບໃຫ້ 4 ເທົ່າກັບ 96. ມາຮອດນີ້ເຮົາມາເບິ່ງ ລົບ 7x ກຳລັງສອງ ບວກ 25x ກຳລັງສອງ ຍັງເຫຼືອ 18x ກຳລັງສອງ ຕົວນີ້ 18 ນະ ຍັງເຫຼືອ 18x ກຳລັງສອງ ລົບ 14x ບວກ 14x ເທົ່າກັບ 0 ຕົວນີ້ເຮົາຂຽນລົບ 0 ແລ້ວຈຶ່ງບວກໃຫ້ 28 ລົບ 4 ຍັງເຫຼືອ 24 ເທົ່າກັບ 96. 18x ກຳລັງສອງນີ້ຂຽນຄືນ ແລ້ວຈຶ່ງເທົ່າກັບ 96 ຂຽນຄືນ ແລ້ວຍ້າຍບວກ 24 ໄປທາງເບື້ອງຂວາມື ລົບໃຫ້ 24 ເພາະວ່າ 24 ນີ້ຍ້າຍຈາກເບື້ອງຊ້າຍ ຂ້າມເຄື່ອງໝາຍເທົ່າໄປທາງເບື້ອງຂວາ ຈະປ່ຽນເຄື່ອງໝາຍຈາກບວກໄປເປັນລົບ 24 ແລ້ວຈະໄດ້ 18x ກຳລັງສອງ ເທົ່າກັບ 96 ລົບ 24 ຍັງເຫຼືອ 72. ມາຮອດນີ້ຖືວ່າເຮົາໄດ້ x ກຳລັງສອງ ເທົ່າກັບ 72 ສ່ວນໃຫ້ 18 ແລະ ເທົ່າກັບ 72 ນີ້ສາມາດຂຽນເປັນ 9 ຄູນໃຫ້ 8 ເພາະວ່າ 9 8 72 ຈຶ່ງສ່ວນໃຫ້ 18 ຕົວນີ້ຂຽນເປັນ 9 ຄູນໃຫ້ 2 ເພາະວ່າ 9 2 18 9 ຫານ 9 ຍັງເຫຼືອ 8 ຫານ 2 ເທົ່າກັບ 4 ແລ້ວເຮົາໄດ້ x ກຳລັງສອງ ເທົ່າກັບ 4 ເຮົາຈຶ່ງຖອນ x ເທົ່າກັບບວກລົບຮາກຂັ້ນສອງຂອງ 4 ແລະ ເທົ່າກັບບວກລົບ 2 ສະແດງວ່າເຮົາໄດ້ x ນີ້ເທົ່າກັບບວກລົບ 2.